ຍົນເຂົາເຈົ້າຊ້ອມ ຊ້ອມບິນ. ສີ່ລຳ ສີ່ຄັນ. ເຂົາເຈົ້າບິນຊ້ອມວັນຊາດເນາະ ຈຶ່ງໄດ້ບັດນີ້ ຄ່ອຍຍືດ ຢູ່ເດີ່ນທາດຫຼວງພຸ້ນນະ. ເອົາ ສະບາຍດີຕອນເຊົ້າທຸກຄົນ ຈາກນະຄອນຫຼວງວຽງຈັນເຮົາມື້ນີ້ ຕອນນີ້ປະມານ8:30 ດຽວເຮົາມາເມື່ອກີ້ເນາະ ເມື່ອວານນີ້ຕອນແລງເພິ່ນຍັງບໍ່ໄດ້ໃສ່ທຸງຊາດທຸກຄົນ ເຮົາມາໜ້າຖະໜົນສຸພານຸວົງ ຫຼາຍຈຸດໃນນະຄອນຫຼວງວຽງຈັນແຫຼະ ເພິ່ນໃສ່ທຸງຊາດລາວ ແລ້ວກະ ທຸງພັກປະຊາຊົນປະຕິວັດລາວເນາະ ເພື່ອເປັນການຕ້ອນຮັບເນາະ ວັນຊາດທີ2 ທັນວາທີ່ຈະມາເຖິງທຸກຄົນ ໃນວັນທີ2 ໃກ້ໆນີ້ແຫຼະ 2 ເດືອນໜ້າ ວັນທີ2 ເດືອນໜ້ານີ້ແຫຼະ ນີ້ເດືອນ 11ແລ້ວນີ້ເນາະ ເດືອນ 11 ວັນທີ 13ແລ້ວມື້ນີ້ເນາະ ວັນທີ 2ເດືອນທັນວາ ກໍຈະແມ່ນວັນເພິ່ນ ສະເຫຼີມສະຫຼອງວັນຊາດ 50 ປີເນາະ ສະຖາປະນາ ສປປ ລາວເນາະ 1975 ມາຫາ 2025ນີ້ແຫຼະ. ດຽວເບິ່ງການສັນຈອນອອກໄປ ຖະໜົນໄກສອນ ພົມວິຫານ ບໍ່ແມ່ນ ຂໍໂທດຫຼາຍໆ ຖະໜົນສຸພານຸວົງ. ອັນນີ້ເຮົາອອກຈາກສະໜາມບິນໄປ ມາສົ່ງແຂກ. ໂອ້ ຟ້ານີ້ບົດເນາະ ມື້ນີ້ເນາະ ບົດແຕ່ເຊົ້າເລີຍ. ທ້ອງຟ້າບົດ ຟ້າບົດ ຟ້າບົດ. ຟ້າລົມນຳເດ້ເນາະ ບໍ່ບົດແລ້ວ. ນີ້ອອກຈາກສະໜາມບິນໄປນີ້. ໃກ້ໄດ້ໄປລະ ເພິ່ນຈະໃສ່ຍາວມາຕັ້ງແຕ່ພຸ້ນແຫຼະ ເສັ້ນທາງນີ້ ຫຼາຍຈຸດໃນນະຄອນຫຼວງວຽງຈັນ ທຸກຄົນ ເພິ່ນໃສ່ປະດັບປະດາ ເຂດເມືອງສີໂຄດ ເຮົາຢູ່ນີ້ນະ. ມື້ຊືນ ມື້ກ່ອນພວກເຮົາໄປຖ່າຍທາງອັນນັ້ນ ເພິ່ນເຫັນກຳລັງເພິ່ນໃສ່ຢູ່ຫັ້ນເນາະ ໃສ່ທຸງ. ອັນນີ້ເພິ່ນໃສ່ມາຮອດແຖວນີ້ລະ ສະໜາມບິນສາກົນວັດໄຕ. ນີ້ທຸກຄົນເຫັນບໍ່? ນີ້ສາຍທາງໂຕນີ້ເພິ່ນໃສ່ ໃສ່ທຸງຊາດ ທຸງພັກ ລຽນ ໃສ່ຍາວເຂົ້າໄປໃນເມືອງພຸ້ນແຫຼະ. ກະເສັ້ນທາງຫຼັກຫຼາຍຈຸດເພິ່ນກະໃສ່ເນາະ. ທຸງຊາດລາວ ທຸງພັກປະຊາຊົນປະຕິວັດລາວ ເພື່ອກຽມຕ້ອນຮັບສະເຫຼີມສະຫຼອງຄົບຮອບ50 ປີ ສປປ ລາວເຮົາ ປ່ຽນຈາກລະບອບເກົ່າມາສູ່ລະບອບໃໝ່ໃນປີ1975ມານີ້ບໍ? ລະບອບເກົ່າເພິ່ນມີເຈົ້າຊີວິດເນາະ ແຕ່ວ່າມາລະບອບໃໝ່ນີ້ຈະມີພັກດຽວມາເລີຍ ຫຍັງປະມານນີ້ແຫຼະ ຕາມທີ່ເຮົາຮູ້ປະມານນີ້. ແຕ່ກ່ອນລາວເຮົາກໍປົກຄອງແບບໄທເນາະ ແບບໄທມີເຈົ້າຊີວິດ ແລ້ວເພິ່ນປ່ຽນໃນຊ່ວງ1975ມານີ້ ຊັບຊ້ອນເຮົາກໍບໍ່ຮູ້ເນາະ. ຖ້າທ່ານໃດຮູ້ປະຫວັດແມ່ນຫຍັງ ສາມາດຄອມເມັນລົງ ອັນນ່າ ໃຕ້ຄລິບວິດີໂອຂອງເຮົາເນາະ ເພື່ອເປັນບົດຮຽນໃຫ້ຄວາມຮູ້ແກ່ຜູ້ທີ່ເຂົ້າມາຮັບຊົມເນາະ ແລະ ເຂົ້າໄປອ່ານເບິ່ງ ກໍສາມາດຮູ້ໄດ້ເຖິງປະຫວັດສາດທີ່ຜ່ານມາ. ຖ້າຜູ້ ມີຄວາມຮູ້ໃນດ້ານປະຫວັດສາດເນາະ. ຄົນເພິ່ນລຸ້ນເກົ່າພຸ້ນແຫຼະຈຶ່ງຮູ້ນະ, ລຸ້ນພໍ່ເຖົ້າແມ່ເຖົ້າພໍ່ແມ່ເຮົາພຸ້ນແຫຼະ, ແຕ່ເຮົານີ້ລຸ້ນໃໝ່ແລ້ວ. ຮຽນຮູ້ກໍຕ້ອງຮຽນຮູ້ຈາກປະຫວັດສາດເນາະ ຈຶ່ງຮູ້. ເພິ່ນໃສ່ຍາວເຂົ້າໄປໃນເມືອງ ເພິ່ນງາມເລີຍແຫຼະ. ຊາດລາວ ແລ້ວກໍທຸງພັກປະຊາຊົນປະຕິວັດລາວ. ທຸງພັກປະຊາຊົນປະຕິວັດລາວກໍຄືທຸງທີ່ນຳພາບ້ານເມືອງເຮົາຢູ່ໃນປັດຈຸບັນເນາະ. ບາງຄົນຍັງບໍ່ຮູ້ຊ້ຳເດ້ວ່າທຸງເຮົາມີສອງທຸງ ທຸງຫຍັງ ທຸງຫຍັງຫັ້ນ. ບາງຄົນມັນຍັງເຂົ້າໃຈວ່າ ທຸງຫວຽດນາມ ບໍ່ແມ່ນເດີ. ທຸງລາວເຮົານີ້ຄືດຽວ. ນີ້ຍາວແດງທຶມເຂົ້າໄປໃນເມືອງພຸ້ນ. ໂຕກາວົງເດືອນສີຂາວເປັນທຸງຊາດ, ໂຕກາຄອນຕີເປັນທຸງພັກ. ມີສອງທຸງ. ເຮົາຈະລ້ຽວເຂົ້ານີ້ແລ້ວເດ້ບາດນີ້, ໄປສອດໃສ່ຖະໜົນນັ້ນ ອາຊຽນທາງນັ້ນພຸ້ນແຫຼະ. ໂອ້ ເພິ່ນໃສ່ຍາວເຂົ້າໄປໃນພຸ້ນເນາະ, ລຽນຈຶ້ມປຶ້ມເຂົ້າໄປໃນພຸ້ນເລີຍ. ນີ້ ຖ້າມື້ໃດເຮົາເລີກວຽກໄວ ເຮົາຊິເຂົ້າໄປຖ່າຍໃຫ້ທຸກຄົນໄດ້ເບິ່ງ, ຖ່າຍແບບເກັບບັນຍາກາດຍາວໆໄປ. ໂອ້ ລົດຄືຈະຫຼາຍເນາະມື້ນີ້ເນາະ, ມື້ນີ້ເປັນວັນພະຫັດ. ນີ້ອ້ອມເຂດບ້ານນາຄຳ ອັນນີ້ ອ້ອມຕັດໂບດນາຄຳ. ບາງຄົນຍັງບໍ່ຮູ້ ອ້ອມນີ້ແຫຼະທຸກຄົນ, ອ້ອມຕັດໂບດນາຄຳ. ໂບດນາຄຳກໍຄືຢູ່ບ່ອນເມື່ອກີ້ຫັ້ນ ບ່ອນເຮົາລ້ຽວເຂົ້າມາຫັ້ນນະ, ເປັນຢູ່ບ່ອນ ເປັນສີມ່ວງໆຢູ່ຫັ້ນ, ຕົວນັ້ນເປັນໂບດນາຄຳ. ທາງໜ້າເຮົາກໍໄປສອດໃສ່ເຂດຊັງຈຽງ, ສອດໃສ່ຖະໜົນອາຊຽນ, ສອດໃສ່ອັນນັ້ນ ໂຕໄຟແດງອັນທີ່ຈະແຍກໄປດົງດາວໂຊກຫັ້ນ. ໂອ້ ຟ້າບົດໜາວໆໜ້ອຍໜຶ່ງເດີທຸກຄົນ, ແຕ່ວ່າບໍ່ໜາວແຮງ. ໜາວເດ້ ມັນຍັງມີຄວາມມັນບໍ່ໜາວກັດຮະ. ນີ້ເຂດຊັງຈຽງລະ ທາງໜ້າເຮົານີ້. ຕຶກອາຄານຕຶງເຊິ່ງຕຶງເຊິ່ງຂຶ້ນຫຼາຍລະ, ການພັດທະນາຂອງບ້ານເຮົາ. ເຂດເສດຖະກິດຄົນຈີນໃນວຽງຈັນເຂດນີ້.